ງານສະເຫຼີມສະຫຼອງບຸນປະເພນີກິນຈຽງ ນໍເປເຈົ້າ ຂອງຊົນເຜົ່າມົ້ງ ບ້ານທົ່ງນາມີ ເມືອງປາກກະດິງ ແຂວງບໍລິຄຳໄຊ ປະຈຳປີ 2025 ໄດ້ຈັດຂຶ້ນໃນລະຫວ່າງວັນທີ 19 ຫາ 25 ທັນວານີ້ ໂດຍມີພິທີເປີດງານສະເຫຼີມສະຫຼອງໃນຕອນເຊົ້າຂອງວັນທີ 24 ທັນວາ ຢູ່ທີ່ເດີ່ນກິນຈຽງຂອງບ້ານ ໂດຍເປັນກຽດເຂົ້າຮ່ວມຂອງທ່ານ ຈະເລີນ ເຢຍເປົາເຮີ ກຳມະການສູນກາງພັກ, ຮອງປະທານສະພາແຫ່ງຊາດ, ທ່ານ ເລື່ອນວິໄລ ຈັນທະລາພັນ ຮອງເລຂາພັກແຂວງ, ຮອງປະທານສະພາປະຊາຊົນແຂວງບໍລິຄຳໄຊ, ທ່ານ ບຸນຄົບ ຈັນທະວົງ ເລຂາຄະນະບໍລິຫານງານພັກເມືອງປາກກະດິງ, ທ່ານ ເສັງເຮີ ລີຈາງ ນາຍບ້ານທົ່ງນາມີ, ມີແນວລາວສ້າງຊາດຂັ້ນແຂວງຂັ້ນເມືອງ, ຫົວໜ້າຫ້ອງການອ້ອມຂ້າງເມືອງ, ນັກທຸລະກິດ, ພໍ່ຄ້າຊາວຂາຍ ພ້ອມດ້ວຍຫົວໜ້າຊິງຊາວ ແລະ ພໍ່ແມ່ປະຊາຊົນເຂົ້າຮ່ວມຢ່າງຫຼວງຫຼາຍ. ກ່ອນການເປີດງານຍັງໄດ້ຮັບຊົມການສະແດງສິລະປະຈາກສະຫະພັນແມ່ຍິງບ້ານໜຶ່ງລາຍການ ແລະ ນ້ອງນັກຮຽນສາມລາຍການ, ເຊິ່ງສະແດງໃຫ້ເຫັນເຖິງຄວາມເປັນເອກະລັກ ແລະ ຮີດຄອງປະເພນີອັນດີງາມຂອງເຜົ່າ. ຕໍ່ຈາກນັ້ນ, ທ່ານ ບຸນຄົບ ຈັນທະວົງ ກໍໄດ້ຂຶ້ນກ່າວເປີດພິທີ ແລະ ຜ່ານປະຫວັດຄວາມເປັນມາຂອງບຸນປະເພນີກິນຈຽງ ນໍເປເຈົ້າ. ເຜົ່າມົ້ງໃນເມື່ອກ່ອນແມ່ນເປັນເຜົ່າໜຶ່ງທີ່ມັກຢູ່ເຂດພູດອຍທີ່ມີອາກາດເຢັນ ແລະ ມັກຫາກິນຕາມທຳມະຊາດແບບເລື່ອນລອຍ ຢູ່ພາກກາງ ແລະ ພາກເໜືອຂອງປະເທດລາວ, ມີຄວາມຫຼາກຫຼາຍທາງດ້ານວັດທະນະທຳ ແລະ ຮີດຄອງປະເພນີທີ່ມີຄວາມສຳຄັນ, ປະຕິບັດສືບສານກັນມາຢ່າງບໍ່ຂາດ ແລະ ເປັນເອກະລັກທີ່ໂດດເດັ່ນ ເປັນຕົ້ນແມ່ນການນຸ່ງຖື ແລະ ປະເພນີບຸນກິນຈຽງ. ຄຳວ່າຈຽງ ແມ່ນເດືອນຈຽງ ຫຼື ເດືອນໜຶ່ງລາວ. ແຕ່ລະຄອບຄົວໄດ້ເກັບກູ້ຜົນຜະລິດເຂົ້າສາລີ ແລະ ຜົນຜະລິດອື່ນໆ ຂຶ້ນເລົ້າ ຂຶ້ນເຮືອນໝົດແລ້ວ, ແມ່ນຈະໄດ້ຈັດງານກິນຈຽງເພື່ອເປັນການສະເຫຼີມສະຫຼອງຜົນສຳເລັດໃນການເກັບກ່ຽວຜົນຜະລິດທີ່ເກັບກ່ຽວໄດ້ມານັ້ນ. ການເຮັດບຸນກິນຈຽງແຕ່ລະປີຂອງເຜົ່າມົ້ງ ແມ່ນໄດ້ມີການຈັດພິທີກຳທາງສາສະໜາຕາມຄວາມເຊື່ອຖືສືບທອດກັນມາແຕ່ປູ່ຍ່າຕາຍາຍ. ຕໍ່ຈາກນັ້ນຈຶ່ງໄດ້ມີການສະເຫຼີມສະຫຼອງກັນຕາມທ່າແຮງທີ່ມີຂອງແຕ່ລະທ້ອງຖິ່ນ. ແລະ ເນື່ອງໃນໂອກາດທີ່ມີການສະເຫຼີມສະຫຼອງບຸນປີໃໝ່ຂອງຊົນເຜົ່າມົ້ງສຳລັບປີນີ້, ການນຳເມືອງປາກກະດິງ ແລະ ຫຼາຍພາກສ່ວນກໍໄດ້ມອບກະຕ່າຂອງຂວັນໃຫ້ການຈັດຕັ້ງຂອງບ້ານ ແລະ ບັນດາຊິງຊາວຂອງເຜົ່າ ເປັນການອວຍພອນໃຫ້ໂຊກດີປີໃໝ່. ສຳລັບງານສະເຫຼີມສະຫຼອງບຸນປະເພນີກິນຈຽງ ນໍເປເຈົ້າ ຂອງຊົນເຜົ່າມົ້ງບ້ານທົ່ງນາມີປີນີ້ ກໍໄດ້ຈັດຂຶ້ນຢ່າງຍິ່ງໃຫຍ່ ໂດຍມີຫຼາຍກິດຈະກຳ ເປັນຕົ້ນແມ່ນງົວຊົນງົວ, ຫຼິ້ນໂຍນໝາກຄອນ, ການສະແດງສິລະປະ ແລະ ຍັງມີການສະແດງຂາຍສິນຄ້າ ພ້ອມທັງມີການຄົບງັນຢ່າງເບີກບານມ່ວນຊື່ນ ແລະ ມີຄວາມປອດໄພ.